ກິນນີ້ໄດ້ໄໝ? ກິນໂລດ. ຕາຍ. ມາຖ່າຍກໍຊິເປັນຫຍັງ? ເຮົາຢາກກິນຄຳໃຫຍ່ໆ. ນີ້ຄຳໃຫຍ່ໆ. ຫົດຜັກພີ່ນ້ອງ. ອ້າວ ຄືມີຄົນເອົາຊະ. ໂອ້ຍ ຢ່າໄດ້ຂີ້ຕົວະເຂົານະ. ບໍ່ໄດ້ຕົວະ ຫາໃຫ້ລູກ. ອີ່ຫຼີບໍ່? ກ່ຽວນະ. ອີ່ຫຼີບໍ່? ອີ່ຫຼີ. ຮະ? ຄົນທາງໃດກໍໄດ້. ທາງໃດກໍໄດ້. ຄົນໄທກໍໄດ້. ພ້ອມແລ້ວບໍ່? ຖາມອີ່ຫຼີ. ພ້ອມແລ້ວ. ໂອ້ ພ້ອມ. ຢາກກິນໂລດແລ້ວເນາະ ໃຜຊິໃຫ້ຫ້າມ. ຖ່າຍກໍຊິເປັນຫຍັງ ຖ່າຍກໍກິນເນາະ. ອາລິດເພິ່ນຢາກຂະໜົມແຮງ. ເພິ່ນກິນຊະ. ມິກໄປໃສມິກນະ? ຮະ? ບໍ່ຮູ້ ໄປກົນມັນ. ໂອ້ ໄປກົນມັນນຳແມ່ ໄປຫາເງິນເນາະ. ມິກໄປຫາເງິນເດີພີ່ນ້ອງເດີ. ຢ່າລືມ. ໂອ້ ແຊບບໍ່? ແຊບເນາະ. ອະລ່ອຍຈັງ. ອັນນີ້ລົດອີ່ຫຍັງ? ເຂົາເອີ້ນລົດຫຍັງ? ລົດບັກນັດບໍ່? ອີ່ຫຍັງ? ໄຂ່. ໂອ້ ໄຂ່. ມີວິຕາມິນເດີ ກິນໄຂ່ເດີ ອາລິດເດີ. ວິຕາມິນສູງເດ້. ໂອ້ຍ ເກືອບ ອາລິດເອີຍ. ຄັນອ້າຍຄາແຂກແດ່ ບໍ່ຊັ້ນອ້າຍຊິພາຜູ້ບ່າວໄທມາສາມສີ່ຄົນ. ມີຜູ້ໄທດຳ ມີຮັນແນ່ອອນທົວ ມີບ່າວເອ ທີມງານບ້ານນາ. ຄັນອ້າຍພາມາສາມສີ່ຄົນນັ້ນ ເຈົ້າຊິບໍ່ອາຍບໍ່? ຮະ? ອາຍ. ອາຍເຮັດຫຍັງ? ເທື່ອໜ້າຍັງຊິພາມາອີກເດ້. ມີຄົນຮັກຄົນແພງຫຼາຍກໍແຮ່ງດີຕົວະ. ນີ້ ອາຍ. ອາຍເຮັດຫຍັງເດ້ ອາລິດເອີຍ ອາລິດຄົນງາມ. ມື້ນີ້ເອົາເຂົ້າປຸ້ນມາຕຳ ໃຫ້ນ້ອງອາລິດຕຳສູ່ກິນ. ຖາມຊື້ໝາກນາວ ບໍ່ມີໝາກນາວ. ເຈົ້າມີບໍ່ໝາກນາວ? ບໍ່ມີ. ເຮົາຊິໄປຊື້ໃສໝາກນາວ? ມີຂາຍບໍ່? ບໍ່ມີ. ບໍ່ມີ. ແລ້ວເຮົາຈະເອົາອີ່ຫຍັງເຮັດສົ້ມລະມື້ນີ້? ເຈົ້າຕຳແຕ່ລະເທື່ອມີຫຍັງເຮັດສົ້ມ? ເຮົາບໍ່ໄດ້ເອົາສົ້ມ. ເອີ ບໍ່ມີສົ້ມໃສ່ເລີຍ. ເອົາຕາມສູດເຈົ້າຫັ້ນແຫຼະ. ກິນນີ້ໄດ້ໄໝ? ກິນໂລດ. ຕາຍ. ແລ້ວຖ່າຍກໍຊິເປັນຫຍັງ? ເຮົາຢາກກິນຄຳໃຫຍ່ໆ. ນີ້ຄຳໃຫຍ່ໆ. ກິນໂລດ ຄຳໃຫຍ່ກໍແຮ່ງເອົາຕາມສະໄຕເຈົ້າໂລດ. ເອົາກິນ ກິນ. ເຮົາອີ່ມແລ້ວ. ຖ່າຍໄປອີ່ມໂລດພີ່ນ້ອງເອີຍ. ມາ ອ້າຍແກະໃຫ້ມາ ອ້າຍຊິແກະໃຫ້. ອ້າຍແກະໃຫ້ຄຳໃຫຍ່ໆເດີ. ຄັນຢາກໃຫ້ມີຄົນຮັກຄົນແພງກໍໃຫ້ອ້າຍຖ່າຍຈັ່ງຊີ້ແຫຼະ ກໍມີຄົນຊ່ວຍເຫຼືອ ຄົນສົ່ງເສີມ ຊຸກຍູ້ສົ່ງເສີມນ້ອງຕະຫຼອດ. ຄັນບໍ່ຖ່າຍເຮັດໃດເຂົາຊິເຫັນເຈົ້າຊັ້ນນະ ເຂົາຊິຮູ້ວ່າອາລິດແມ່ນໃຜ ຢູ່ບ້ານໃດ ເມືອງໃດ ແຂວງໃດເນາະ. ກໍຕ້ອງໃຫ້ອ້າຍຖ່າຍຄລິບຫຼາຍໆ ເພື່ອເກັບໄວ້. ເບິ່ງມາ ອ້າຍຊິແກະໃຫ້ມາ. ແກະໃຫ້ນ້ອງສາວ. ອັນນີ້ແມ່ນບໍ່ໄຂ່ ຫຼືແມ່ນອັນນີ້ ເຈລລີ. ເອົາ ເອົາ ເອົາຫຍັງ? ເອົາກິນນີ້ນະ. ກິນຈັກອັນອາລິດ? ພໍແລ້ວ. ພໍແລ້ວ. ເອົາສອງອັນພໍບໍ່? ຄຳໃຫຍ່ໆນະ ເຮັດບວບພຸ້ນນະ. ໂອ້ຍ ດຽວເຮົາສະຫຼົບ ສະຫຼົບ. ສະຫຼົບຫຍັງ? ກິນໂລດເອົາ ເຮັດຄຳໃຫຍ່ໆ. ອ້າຍຊິປ້ອນ. ປາກເຮົານ້ອຍ. ປາກເຮົານ້ອຍໃສ ບັດປິດກ້ອງບຸ້ມເລີຍ. ເອົາອີກຄຳໜຶ່ງ ອ້າຍຊິແກະໃຫ້ເດີ. ແກະໃຫ້ອາລິດ. ມີໃນນ້ຳໝາກພ້າວ ນ້ຳໝາກພ້າວຢູ່ລຸ່ມ ຈະໄດ້ເອົາຂຶ້ນມາໃຫ້. ໂອ້ ຕັກ. ປົກກະຕິກໍໄດ້ກິນຕະຫຼອດຕິແບບນີ້? ບໍ່ໄດ້ກິນ. ເອົາ ຄືບໍ່ໄປຊື້ຊັ້ນນະ ເອົາເງິນໃຫ້ນະ ເສຍດາຍເງິນນີ້. ຜົມນີ້ຍືດຕັ້ງແຕ່ພຸ້ນເລີຍຕິ? ແມ່ນບໍ່? ຜົມນີ້ເຮັດຕັ້ງແຕ່ພຸ້ນແລ້ວບໍ່? ບໍ່ ບໍ່ເຂົ້າໃຈ. ວ່າຜົມເຈົ້ານີ້ນະ ເຈົ້າໄປຍ້ອມນີ້ຕັ້ງແຕ່ພຸ້ນບໍ່ ຫຼືວ່າໄປເຮັດອີກແຫຼະ? ໄປເຮັດອີກ. ໄປເຮັດອີກ. ເອີ ຍ້ອມແຕ່ພຸ້ນນະ ແຕ່ເກົ່ານັ້ນນະ. ເອີ ກໍງາມຢູ່ເດ້. ເອົາ ຍັງ ເອົາອີ່ມເລີຍ. ອີ່ມແລ້ວ ໃຫ້ບໍ່ ອ້າຍບໍ່ກິນ. ເອີ ຊິມີໃຜ ມີແຕ່ເຮົາສອງຄົນນີ້ກັນ ກ້ອງກັບພຸ້ນ ຢູ່ແຕ່ພຸ້ນ. ບໍ່ແມ່ນວ່າຊິຖ່າຍດຽວນີ້ເຫັນດຽວນີ້ໂລດ ບັດອ້າຍເມືອພຸ້ນຈັ່ງ ເຂົາເຈົ້າຈັ່ງເອົາລົງພຸ້ນ ເຂົາເຈົ້າຈັ່ງເຫັນ. ກິນໂລດ. ນ້ອງສາວເພິ່ນອາຍພີ່ນ້ອງເອີຍ ອາຍເພາະວ່າເພິ່ນກິນແນວນີ້ສ່ວນຫຼາຍນີ້ ເພິ່ນຈະອາຍເນາະ ເພິ່ນຈະບໍ່ໃຫ້ໃຜເຫັນ ບໍ່ໃຫ້ຄົນເຫັນເດ້. ອ້າຍເຫັນກໍມີແຕ່ສອງຄົນຊື່ໆນັ້ນນີ້ນະເນາະ ແຕ່ເພິ່ນກໍຍັງອາຍຢູ່. ຮຽບຮ້ອຍບາດນີ້ເນາະ ເສັດສິ້ນເປັນທີ່ຮຽບຮ້ອຍ ກິນແລ້ວ. ອີ່ມບໍ່? ອີ່ມ. ເອົາອີກບໍ່? ບໍ່ ອີ່ມແລ້ວ. ອີ່ມອີ່ຫຼີບໍ່? ຢ່າຟ້າວອີ່ມນະ ເອົາອີກນະ. ອີ່ມແລ້ວ. ນາງເອກເຮົາລົງເຮືອນແລ້ວ ນາງເອກອະລິດລົງເຮືອນ. ນີ້ເພິ່ນຍັງບໍ່ທັນໄດ້ປັດ ບໍ່ທັນໄດ້ກວາດໄດ້ນີ້ເນາະ. ນ້ອງສາວເພິ່ນຕື່ນແຕ່ເຊົ້າມາ ຍັງບໍ່ທັນໄດ້ຫົດຜັກເດ້ນີ້ເດ້. ເພິ່ນກຳລັງຊິພາບ່າວຕຸກມາເບິ່ງສວນຜັກ ສວນຜັກອະລິດເນາະ ສວນຜັກຄົນງາມ. ຫາກະປູກບໍ່? ປູກແຕ່ດົນລະ. ຫາກະປູກ. ສວນຜັກຫາກະປູກພີ່ນ້ອງ. ໂອ້ ຄັກອີ່ຫຼີຜັກນີ້ເນາະ. ຜັກບົ່ວ ຜັກຫອມ. ໂອ້ ມີໝາກແຕງພ້ອມ ຈັ່ງໃດໄດ້ກິນແລ້ວເນາະ ໝາກແຕງເນາະ. ໄດ້ ເພິ່ນໄດ້ກິນໝາກແຕງແລ້ວມາ. ນີ້ເພິ່ນພາບ່າວຕຸກມາຫົດຜັກພີ່ນ້ອງ. ອ້າວ ໃຜຢາກມາປູກຕົ້ນຮັກກໍມາເດີພີ່ນ້ອງ ຕົ້ນຮັກນຳອະລິດເດີ. ເພາະວ່າອະລິດມີນ້ອງໃພ້ເນາະ ສ່ວນຫຼາຍກໍຈະບໍ່ຄ່ອຍໄດ້ເຮັດຕຳແໜ່ງໂຕນີ້ແລ້ວ. ຕື່ນເຊົ້າມາກໍຊິແມ່ນນ້ອງໃພ້ແຫຼະເປັນຄົນເຮັດແມ່ນບໍ່ອະລິດ? ໂດຍ. ຄັນນ້ອງໃພ້ບໍ່ຢູ່ກໍເຈົ້າເຮັດແມ່ນບໍ່? ກໍແບ່ງໜ້າວຽກກັນພີ່ນ້ອງເອີຍ. ໂອ້ ຄັກ ພີ່ນ້ອງ ຜັກກະບັກງາມໆ. ສ່ວນຫຼາຍຜັກອັນນີ້ເຮັດແນວໃດກິນອັນນີ້? ແກງບໍ່? ລວກ. ລວກ. ອໍ ລວກກັບແຈ່ວ. ຈ້ຳແຈ່ວ. ລວກຈ້ຳແຈ່ວເນາະ. ເພິ່ນຈະລວກຈ້ຳແຈ່ວກິນ. ສະບາຍເນາະ ແຕ່ກ່ອນຕ້ອງໄດ້ຕັກແມ່ນບໍ່ນ້ຳນີ້? ໂດຍ. ດຽວນີ້ນີ້ແມ່ນໄດຂຶ້ນມາເລີຍ ສະດວກສະບາຍ. ສັນຮູ້ສຶກ. ຮະ? ໂອ້ ຮ້ອງເພງອີກ ສັນຮູ້ສຶກອີກ. ສັນຮູ້ສຶກມີ. ຮະ? ຮູ້ສຶກຫຍັງອະລິດ? ງາມຄືຄົນເລີຍເນາະ ຜັກເນາະ. ຜັກກໍງາມ ຄົນກໍງາມ ພີ່ນ້ອງເນາະ. ຜັກນີ້ຄືຊິຫວານເນາະ ອະລິດເນາະ. ຫວານບໍ່ຜັກນີ້? ຫວານ. ຫວານເນາະ. ໂອ້ ຫວານກວ່ານ້ຳຕານນີ້ເດ້ພີ່ນ້ອງເອີຍ. ເຂົາເອີ້ນວ່າຜັກມີຄວາມຮັກເນາະ ມັນເລີຍຫວານ. ສວນຜັກ ພືດຜັກສວນຄົວນ້ອງອະລິດ ງາມແທ້ແບບນີ້ ຄັກສຸດເນາະ. ທາງໃດອີກອະລິດ? ຜັກບົ່ວພຸ້ນ ຜັກບົ່ວ ຫົວຫອມ. ຕົວນີ້ໝົດແລ້ວເນາະ ຕົວນີ້ເນາະ. ໝົດແລ້ວກໍບົງໃໝ່ແລ້ວ ບົງໃໝ່ງາມໆ. ສວນນີ້ເພິ່ນເປັນສວນເຮັດໃໝ່ເນາະ ຍ້າຍເຈນັ້ນເຈນີ້ທຸກປີເນາະ ບໍ່ໄດ້ເຮັດບ່ອນເກົ່າເນາະ. ບ່ອນເກົ່າມັນບໍ່ງາມ. ໂອ້ ຕ້ອງໄດ້ຍ້າຍເອົາເນາະ. ຍ້າຍຕະຫຼອດແລ້ວ ແລ້ວ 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 ແລ້ວເນາະ. ທາງໜ້ານີ້ເດ້ ທາງໜ້າແລ້ວ ແລ້ວ. ທາງໜ້າເຂົາຫົດແລ້ວເນາະ. ບໍ່ເປັນຫຍັງ ເອົາມາ ຍ່າງມາ ມາເບິ່ງ ຢຸດຢູ່ນັ້ນແຫຼະ. ອ້າຍຊິຖ່າຍຮູບເຈົ້ານີ້ ຖ່າຍຮູບກັບສວນຈັກບາດດູ ພໍໄດ້ໄປລົງນີ້ເດ້. ຍິ້ມດູເລັດ ຍິ້ມງາມໆໄດ໋. ໜຶ່ງ ສອງ ນັ່ງລົງດູ ນັ່ງ ນັ່ງຖ່າຍ ນັ່ງຖ່າຍກັບຜັກນີ້ເດ້. ໂອ້ຍ ເປັນນາງເອກໃຫ້ອ້າຍນີ້ແຫຼະ. ໜຶ່ງ ສອງ ຍິ້ມ. ອີກຮູບໜຶ່ງ. ນະ ຄືແຕ່ກ່ອນເດ້ ຄິດຮອດສະໄໝແຕ່ກ່ອນເດ້ພີ່ນ້ອງເອີຍ. ເພິ່ນນັ່ງຢູ່ສວນຜັກນັ້ນນີ້. ຍິ້ມເດີ ໜຶ່ງ ສອງ ຍິ້ມແທ້ແມ່ ຍິ້ມ ເອີ. ແລ້ວລະບໍ່? ຍັງ. ໂອ້ ແລ້ວລະບໍ່? ຍັງຢູ່ໃດ໋ພີ່ນ້ອງເອີຍ. ແລ້ວແລ້ວ. ເຈົ້ານັ່ງຢູ່ນັ້ນ ອາດຊິຖ່າຍ ເຮັດ ຖ່າຍ MV ກໍໄດ້ ຖ່າຍ MV ມິວສິກເດ້. ໄປຢູ່ບ່ອນເກົ່ານັ້ນ ຫຍັບໄປ ເອີ ແຖບເກົ່າໆນັ້ນແຫຼະ ເອີ. ອ້າວ ພຸ້ນພີ່ນ້ອງ ອັນນີ້ແມ່ນຜັກກາດ ຜັກຫອມ ຄົບຊຸດເລີຍເນາະ. ອັນນີ້ເອີ້ນຜັກຫຍັງ? ເອົາບອກຊື່ຜັກກ່ອນເດ້. ອັນນີ້ຜັກຫຍັງນີ້? ໃບ. ຮະ? ໃບ. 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 ຈະໃບ. ຈະໃບ. ຈະໃບລະຜັກຫຍັງ? ພາສາລາວ. ຜັກກາດ. ຜັກກາດ. ໂຕນັ້ນເດ້? ຄືດຽວ. ຄືກັນເນາະ. ເອີ ຄືດຽວເລີຍ. ອັນນີ້ເດ້? ນີ້ໆໆ ນີ້ ແມ່ນ. ນີ້ ເອີ. ບໍ່ຮູ້. ບໍ່ຮູ້. ໝາກນັດບ້ານອ້າຍ. ເຈົ້າເດ້ ໝາກຫຍັງ? ມະນັກ. ມະນັກ. ໂດຍ. ມະນັກ. ເອົາບັດໂຕທາງຫຼັງເຈົ້ານີ້ເດ້? ເອົາປິ່ນມາ. ນີ້ນະ. ເອີ ນີ້ ໂຕນີ້ ນີ້ໆ ຜັກອີ່ຫຍັງອັນນີ້? ແມ່ນແຫຼະ ຜັກອີ່ຫຍັງ? ຜັກອັນນັ້ນ. ຮະ? ຜັກອັນນັ້ນ. ຜັກຫອມປ້ອມບ້ານອ້າຍ. ພະເຈົ້າຜັກອີ່ຫຍັງ? ນີ້ຫອມປ້ອມ. ເອີ ນີ້ໆໆ ບໍ່ແມ່ນນີ້. ບໍ່ ນີ້ໂຕນ້ອຍໆນະ. ເອີ. ໂອ້ ເຮົາບໍ່ ບໍ່ຮູ້ບໍ່? ເຮົາລືມພາສາບ້ານເຮົາ. ພາສາເຈົ້າລືມ. ໂອ້ ອັນຜັກໂຕເຈົ້າເວົ້າຄືຜັກບົ່ວນັ້ນ ບັດຈະກ່ຽວແມ່ນ? ໂດຍ ແມ່ນ. ເອີ ຈະກ່ຽວເນາະ. ບາດນີ້ເດ້? ນີ້ໆໆໆ ນີ້ ແມ່ນ ຍາວໆນີ້. ແມ່ນ. ເອີ້ນວ່າອີ່ຫຍັງນະ? ອາຊາຍ. ອາຊາຍ. ອາຊາຍນີ້ກິນກັບຫຍັງໄດ້ແດ່? ຕຳແຈ່ວ. ຕຳແຈ່ວກໍໄດ້ເນາະ. ໂອ້ ບັດທາງຫຼັງພຸ້ນເດ້ ຜູ້ ອັງແກນ. ອັງແກນ. ໂອ້ ອັງແກນ ອັງແກນ ໂຕນີ້ເປັນອັງແກນຄ້າງແມ່ນບໍ່? ເຮົາໃສ່ຄ້າງເດ້. ບໍ່ແມ່ນອັງແກນດິນເນາະ. ມີອັງແກນດິນ ອັງແກນຄ້າງເດ້ພີ່ນ້ອງເອີຍ. ໂອ້ ເອີ ອັນນີ້ບໍ່ເປັນແລ້ວເນາະ ອັນນີ້ເນາະ. ນີ້ ໂອ້ ພີ່ນ້ອງ ອັນນີ້ແມ່ນ ເອີ້ນວ່າຕົ້ນອີ່ຫຍັງເກາະນີ້? ບໍ່ ພາສາບ້ານເຈົ້າເອີ້ນຕົ້ນຫຍັງ? ຜັກເນົ່າ. ຜັກເນົ່າເນາະ. ຜັກເນົ່າເປັນອາຫານຫຼັກຂອງນ້ອງອາລິດເດີ. ອັນນີ້ເພິ່ນພາເຂົ້າມາຢ້ຽມສວນພີ່ນ້ອງ. ອ້າວ ຂອບໃຈນ້ອງອາລິດຫຼາຍໆ. ຍ່າງອອກມາອີ່ຫຼ້າ. ຮົ້ວນີ້ກໍໃຜເຮັດ? ເຈົ້າບໍ່? ໂອ້ ອີ່ຫຍັງກໍເພິ່ນໝົດເລີຍເດ້ພີ່ນ້ອງເອີຍ. ເປັນເຈົ້າຜູ້ງາມນະ. ເອີ ເອົາ ຮົ້ວນີ້ແປວ່າຫຍັງ? ຮົ້ວນີ້ ກັນຣໍ. ກັນຣໍ. ຮົ້ວ ຮົ້ວກະຈັງ. ກະຈັງ. ຮົ້ວລະກະຈັງ. ສວນຄົນງາມພີ່ນ້ອງເນາະ ສວນນາງຟ້ານີ້. ປ້ອງກັນອີ່ສັງໄດ້ແດ່ນີ້ ໄມ້ອັນດຽວນີ້ ປ້ອງກັນງົວໄດ້ບໍ່? ປ້ອງກັນໄດ້. ມັນໄດ້ບໍ່? ເອີ ຖືວ່າລຽບຮ້ອຍພີ່ນ້ອງເນາະ. ໄປ ມື້ນີ້ເພິ່ນຊິພາເຮົາຂຶ້ນເຮືອນແລ້ວເດ້. ນາງຟ້າອາລິດ ຢູ່ເຮືອນຢູ່ຊານມື້ນີ້ເນາະ. ບໍ່ໄດ້ມ້ຽນບໍ່ ຟືນນີ້ປະນີ້ເລີຍ. ນີ້ ອັນນີ້ບ່ອນອາບນ້ຳຊົມໃສ່ນ້ຳຂອງເພິ່ນອັນນີ້. ແຕ່ດຽວນີ້ເພິ່ນມີບ່ອນອາບແລ້ວ ເພິ່ນກໍຈະບໍ່ອາບຢູ່ນີ້ ເພິ່ນຈະໄປອາບຢູ່ຫ້ອງນ້ຳຫ້ອງໃນພຸ້ນແຫຼະເນາະ. ນີ້ແຫຼະເຮືອນຂອງນ້ອງເພິ່ນກໍຊິປະມານນີ້ພີ່ນ້ອງ. ເພິ່ນໄຂຫຍັງເດ້ນີ້ເນາະ ໄຂຫຍັງ? ຮະ? ໄຂນ້ຳບໍ່? ບໍ່. ກິນນ້ຳກໍກິນນີ້. ອັນນີ້ຕູ້ເຢັນທີ່ປະຕຸກຊື້ມາໃຫ້ແຕ່ດົນໆພຸ້ນແຫຼະນີ້. ຢ່າເບິ່ງ. ເອົາເບິ່ງ ບໍ່ໃຫ້ເບິ່ງອີກ. ເຈົ້າຈະກິນຫຍັງ? ຂ້ອຍກິນເຂົ້າ. ໂອ້ ເຈົ້າຈະເຮັດກິນເຂົ້າ. ເອົາໄປ ໄປ ໄປ ພໍດີເລີຍ. ຍັງບໍ່ໄດ້ກິນເຂົ້າບໍ່ແຕ່ເຊົ້າມານີ້? ຮະ? ເອົາໄປ ໃຫ້ນ້ອງອາລິດເພິ່ນເຮັດກິນພີ່ນ້ອງ ແຕ່ງຢູ່ຄົວກິນ. ຂໍອະນຸຍາດເດີພໍ່ເດີ ມື້ນີ້ເດີ. ໂອ້ ແກງຜັກລະແລ້ວເນາະເຈົ້າເນາະ. ເອີ ມັນກິນບໍ່ໄດ້. ອັນນີ້ກິນບໍ່ໄດ້. ຕ້ອງມາກິນໂຕນີ້. ໂດຍ ໂດຍ ໂດຍ. ລິດຊິເຮັດເມນູຫຍັງມື້ນີ້? ປີ້ງ. ອ້າວ ບໍ່ແມ່ນເຮັດຂົ້ວເຮັດຫຍັງ ບໍ່ແມ່ນບໍ່? ຂົ້ວໃສ່ຜັກນີ້ອາລິດຈັ່ງແຊບ. ເຈົ້າຊິປີ້ງເອົາບໍ່? ຂົ້ວຈັ່ງແຊບ. ເອີ ພໍແລ້ວ. ປົວໃສ່ຜັກ ເຈົ້າລົງໄປເກັບຜັກຢູ່ລຸ່ມພຸ້ນ ຜັກກາດນັ້ນເດ້ ຜັກກາດມີແລ້ວຕິເນາະ ຫຼືວ່າເກັບແລ້ວບໍ່? ຍັງ ເພິ່ນເອົາອີກ. ເອົາແກງກັບຜັກຮ້ອນ. ໂອ້ ເຈົ້າແກງຜັກບໍ່ນະ? ຜັກຮ້ອນໃສ່ເກືອແລ້ວ. ເຈົ້າໃດ ສະບາຍເນາະ ອາຫານເຈົ້າເນາະ. ສະບາຍ ມັນກິນບໍ່ໄດ້ ເຮົາມັນຄລ່ຳ ຟືດເລີຍ. ຫາຍໃຈຟືດບໍ່? ໂອ້ ໄກ່ວານນີ້ ຊື້ໄກ່ໃຫ້ໂຕໜຶ່ງໝົດ. ໄກ່ກໍຕ້ອງໄກ່ລາດເດ້ເນາະ ໄກ່ພັນກິນບໍ່ໄດ້ບໍ່? ບໍ່ໄດ້. ໃສ່ນ້ຳມັນ ໄກ່ພັນບໍ່ໄດ້ເນາະ. ເຈົ້າ ມື້ນີ້ອາລິດຊິເຮັດຢູ່ເຮັດກິນ ໄດ້ມາເຫັນວິຖີຊີວິດຂອງນ້ອງເພິ່ນລະມື້ນີ້. ນ້ຳມັນມີເລີຍ ນ້ຳມັນ ນ້ຳມັນ ຂົ້ວເປັນຢູ່ບໍ່? ເປັນບໍ່? ບໍ່ເປັນ ອ້າຍຊິສອນ ອ້າຍຊິບອກ. ຂົ້ວ. ທອດເອົານັ້ນນະ. ຫຶ? ທອດເອົານັ້ນນະ. ບໍ່ໄດ້ທອດແຫຼະ ກະຂົ້ວນີ້ແຫຼະ. ໂອເຄ. ໂອ້ ບໍ່ໄດ້ອີ່ຫຼີເດ້ທາງນີ້ ມືດ ມືດແທ້. ເຈົ້າມາຢູ່ທາງພີ້ໄປ ອ້າຍຊິຢູ່ທາງພີ້ໄປ. ຄົນລະທາງ. ໂອເຄ ແບບນີ້ແຫຼະ. ໂອເຄ ເອົາຂຽງຂຶ້ນເທິງ. ອາລິດຢາກເຂົ້າ ພີ່ນ້ອງເອີຍ ອາລິດຫິວເຂົ້າແຮງ. ເພິ່ນກຳລັງຊິເຮັດ ອາລິດເພິ່ນຊິປີ້ງເນາະ ປີ້ງມັນບໍ່ໄດ້ສົດນ້ຳເດ້ ບໍ່ມີນ້ຳມີນວນ. ໂອ້ ອາລິດມັກຄຳໃຫຍ່ ເຮັດຕອນໃຫຍ່ໆ ເພິ່ນວ່າ. ມື້ນີ້ອາລິດຊິເຮັດເມນູຂົ້ວຊີ້ນໝູໃສ່ຜັກມື້ນີ້ເນາະ. ເພິ່ນຍັງບໍ່ທັນໄດ້ກິນ ບໍ່ທັນໄດ້ກິນເຂົ້າເຊົ້າບໍ່ ອາລິດ? ຍັງເນາະ. ຍັງບໍ່ທັນກິນເຂົ້າເຊົ້າເທື່ອພີ່ນ້ອງ. ນີ້ກໍຊີ້ນໝູ ນີ້ເອົາໃສ່ໝໍ້ນ້ອຍໆນີ້ໄດ້ບໍ່ ໝໍ້ຂົ້ວເພິ່ນໄດ້. ມື້ນີ້ໄດ້ກິນອາຫານດີເນາະ ລິນເນາະ. ປົກກະຕິນີ້ໜໍ່ໄມ້ ຜັກ ແຈ່ວໝາກເຜັດ ຫຼືວ່າອີ່ຫຍັງອີກ ອີ່ຫຍັງເນາະ ເພິ່ນກິນປະຈຳຕະຫຼອດ ຜັກເນົ່າພີ່ນ້ອງເນາະ. ແຕ່ນີ້ໄດ້ກິນຊີ້ນໝູ. ອັນນີ້ໝູລາດຕົວນີ້ເນາະ ບໍ່ແມ່ນໝູພັນເນາະ ລິນເນາະ. ອາຫານບ້ານເຮົາ ມີໂອກາດດີມາເຈີສາວງາມບ້ານປ່າ ເພິ່ນກຳລັງຊິເຮັດແຕ່ງຢູ່ຄົວກິນສູ່ກິນ ຈາກແລ້ວວຽກແລ້ວງານ. ເຖິງວ່າລົມພັດນີ້ແຮງຄັກອີ່ຫຼີ ໃຫ້ເຈົ້າຍິ້ມພ້ອມແຮງງາມ. ຍິ້ມ ຍິ້ມດົນໆ ໄດ້ແມ່ນຍິ້ມຄ້າງໄວ້ເລີຍໄໝ? ຄ້າງອີ່ຫຍັງ ແຂ້ວ ແຂ້ວ ພີ່ນ້ອງ ແຂ້ວແຫ້ງ. ຍິ້ມຄ້າງແຂ້ວແຫ້ງເລີຍ. ໂອ້ ອາລິດໃສ່ຊຸດນີ້ງາມບໍ່ທ່ານຜູ້ຊົມເນາະ? ຄອມເມັນມາໄດ້ເດີ. ນີ້ ອາລິດໃສ່ຊຸດນີ້ຖືວ່າງາມສຸດພີ່ນ້ອງເນາະ ນຸ່ງສິ້ນລາມໆ ແລ້ວກະໃສ່ເສື້ອສີຂາວນີ້ ຫຼືວ່າສີຊົມພູ ເຂົ້າກັບອາລິດຂະໜາດໃດ ອາລິດເອີຍ? ສີຊົມພູກັບສີຂາວນີ້. ປີ້ງບໍ່ໂຕນະ? ບໍ່ຕິ? ບໍ່. ຄືບໍ່ຊອຍໃຫ້ຂາດເລີຍຊັ້ນນະ? ຊອຍຂາດເລີຍກໍໄດ້. ຮະ ບໍ່ເວລາດຶງມັນຊິບໍ່ເປັນສາຍ ເປັນສາຍເລີຍເນາະ. ເວລາອາລິດແຕ່ງໂຕແລ້ວອາລິດງາມພີ່ນ້ອງເອີຍ. ໂອ້ ຍອງເກັ່ງ. ຍອງເກັ່ງຫຍັງ ເວົ້າຄວາມຈິງເນາະ. ໃຜເວົ້າຄວາມຈິງກໍວ່າຍອງເກັ່ງ. ຄົນຊິງາມເດ້ຊະ ແນວໃດກໍງາມ. ງາມຄືມີຄົນເອົາຊະ. ໂອ້ຍ ຄືອີກແລ້ວ ເວົ້າຄືອີກແລ້ວ. ຢາກໄດ້ບໍ່ ຊິຫາໃຫ້ນີ້ບໍ່? ຢາກໄດ້ ຫາໃຫ້ເດີ. ບໍ່ ຢ້ານ ຢ້ານເຈົ້າຕົວະອ້າຍ ຈັ່ງໃດ ບໍ່ໄດ້ຕົວະ ອ້າຍຫາໃຫ້ອີ່ຫຼີເດ້ພັດ ບໍ່ຕິແຕ່ນັ້ນນະ ຈົນຄລິບອ້າຍອອກໄປປຸບນີ້ ບໍ່ອຶດແຕ່ຜູ້ຢາກມາຫານີ້ ຢ້ານແຕ່ຂີ້ຕົວະເຂົານັ້ນ ບໍ່ໄດ້ຕົວະ ຫາໃຫ້ເດີ ອີ່ຫຼີບໍ່? ກ່ຽວນະ ອີ່ຫຼີບໍ່? ອີ່ຫຼີ ຢາກໄດ້ຄົນທາງໃດ? ຮະ? ຄົນທາງໃດກໍໄດ້ ຢາກທາງໃດກໍໄດ້ ຄົນໃດກໍໄດ້ ພ້ອມແລ້ວບໍ່? ຖາມອີ່ຫຼີ ພ້ອມແລ້ວ ໂອ້ ພ້ອມທີ່ຈະສ້າງຄອບຄົວແລ້ວ ເປີດໃຈແລ້ວ ອີ່ຫຼີ ເປີດໃຈແລ້ວເນາະ ໂອ້ ຟັງນຳກັນເດີພີ່ນ້ອງເດີ ເປັນສັກຂີພະຍານຊ່ວຍກັນ ເພິ່ນວ່າອາລິດເປີດໃຈແລ້ວ ເພິ່ນວ່າ ເມື່ອຍໂສດແລ້ວ ເມື່ອຍໂສດແລ້ວ ນີ້ພີ່ນ້ອງ ຂອງແທ້ພີ່ນ້ອງ ມາແລ້ວ ອາລິດວ່າເມື່ອຍໂສດແລ້ວເດີ ເປີດໃຈແລ້ວ ເປີດໃຈໃຫ້ໜຸ່ມໄທກໍໄດ້ ໜຸ່ມລາວກໍໄດ້ເນາະ ຂໍພຽງແຕ່ຮັກຈິງແມ່ນບໍ່? ພີ່ນ້ອງ ອາລິດເປີດໃຈ ເພື່ອໜຸ່ມໆຢາກມາຈີບ ຢາກມາຈີບ ຈີບໄດ້ ສະເປັກມີບໍ່? ສະເປັກ ສະເປັກ ສະເປັກແບບໃດກໍໄດ້ ສະເປັກແບບໃດກໍໄດ້ ເຖົ້າບໍ່ກ່ຽວ ເຖົ້າບໍ່ກ່ຽວ ໂດຍ ເອົາແລ້ວພີ່ນ້ອງເອີຍ ມີລຸ້ນແລ້ວ ມີລຸ້ນແລ້ວ ອາຍຸປະມານເທົ່າໃດ? ອາຍຸປະມານ 40 ກໍໄດ້ 40 ກໍໄດ້ເນາະ ຂໍພຽງແຕ່ຮັກອາລິດຄົນດຽວ ບໍ່ໃຫ້ລຳບາກເນາະ ແມ່ນບໍ່? ມາເປີດຮ້ານຂາຍເຄື່ອງໃຫ້ອາລິດ ຂາຍເຄື່ອງເນາະ ອາລິດເນາະ ເປີດຮ້ານກໍໄດ້ ບໍ່ເປີດຮ້ານກໍໄດ້ ໂອ້ ອາລິດເປີດໃຈ ເພິ່ນວ່າ ຢູ່ຄອງໂສດມານີ້ກໍຫຼາຍຟ້າຫຼາຍປີ ມາຖ່າຍກັບເພິ່ນກໍ 3-4 ປີ 4 ປີ 5 ປີແລ້ວເນາະ ອາລິດຍັງໂສດຢູ່ ເພິ່ນກໍເລີຍວ່າຢາກໄດ້ຄູ່ຄອງເນາະ ໂສດແທ້ໂສດວ່າເລີຍ ເພິ່ນວ່າເນາະ ນີ້ເປີດໃຈເລີຍເດີພີ່ນ້ອງເດີ ໂສດເຮົາຂີ້ຮ້າຍ ໃຜວ່າຂີ້ຮ້າຍ? ເຮົາຂີ້ຮ້າຍ ເຮົາເລີຍໂສດເປັນຕຳນານ ໂສດເປັນຕຳນານ ຜູ້ໃດພາເຈົ້າເວົ້ານະວ່າເຈົ້າໂສດ ວ່າເຈົ້າຂີ້ຮ້າຍນະ? ຮະ ສະແດງວ່າເຂົາຕາບໍ່ເຖິງແລ້ວນັ້ນນະ ແມ່ນບໍ່? ເຂົາເວົ້າໃສ່ເຮົາຕະຫຼອດ ໃຜເວົ້າໃສ່ເຈົ້າຕະຫຼອດ? ໝູ່ບໍ່? ອາລິດເພິ່ນບໍ່ຕ້ອງໄປຊາຄຳຄົນດອກອາລິດເອີຍ ເຈົ້າງາມເຈົ້າມີສະເໜ່ນີ້ເນາະ ບໍ່ຈຳເປັນຕ້ອງມີຜົວກໍໄດ້ແມ່ນບໍ່? ຢາກໄດ້ຄືກັນເດ້ເນາະ ໄປ ຍັງມີຄືກັນເພິ່ນວ່າ ພໍ່ເພິ່ນເຮັດກິນຢູ່ຕິເນາະ ຫາກັນຊິກິນເຂົ້ານະພໍ່ເນາະ ໂອ້ ຕັດຈາໄດ້ພໍ່ເພິ່ນນີ້ກໍໄດ້ ບໍ່ອຶດອາຫານນີ້ ບໍ່ເປັນໃດ ບໍ່ອຶດ ເຮົາກິນບໍ່ໄດ້ ອາຫານນີ້ພໍໄດ້ກິນ ກິນນຳໝູ່ນີ້ ແຕ່ວ່າຄຳວ່າກິນນຳໝູ່ບໍ່ໄດ້ເນາະ ກິນບໍ່ໄດ້ ຜັກແກງໃສ່ມະເຂືອເນົ່ານັ້ນ ແກງໃສ່ມະເຂືອ ອາຫານພໍ່ເພິ່ນເດີນີ້ເດີ ໃສ່ມະເຂືອເນົ່ານີ້ ອາຫານແຊບໆ ພີ່ນ້ອງ ມະເຂືອເນົ່າເພິ່ນວ່າ ເຂືອເນົ່າວ່າແບບນີ້ ກໍກິນ ກິນໄປລູກເອີຍ ແມ່ນລູກຫຼານໃຫ້ກິນເນາະ ໂຕພະຍາດ ກິນບໍ່ໄດ້ເນາະ ຕົວເອງກິນບໍ່ໄດ້ ສະບາຍເນາະ ແບບຢາກເຮັດກິນແລ້ວເຮັດກິນເອງໂລດເນາະ ກິນເອງໂລດ ເຮັດກິນເອງໂລດ ບອກເຂົາ ຢ້ານເຂົາເໝາະເມື່ອຍແຫຼະ ຢ່າ ມີແຕ່ວ່າເຮົາເຮັດກິນເອງ ແຕ່ລູກໃພ້ມາ ລູກໃພ້ຄຶດ ເຂົາຄຶດຈະກໍຕັກໃຫ້ພໍ່ໄວ້ ໃຫ້ມັນຄຶດຊະ ແລ້ວ ແລ້ວ ຊັ້ນເວົ້າຫຼາຍຄວາມ ບອກຄູ່ມືກໍຄືວ່າພໍ່ນີ້ບໍ່ຈົບ ຄືບໍ່ມັກເວົ້າ ມັກບໍ່ສັ່ງ ເນາະ ອົດເອົາລູກເອງກໍໄດ້ ແມ່ນແຫຼະ ແບບເຮົາລ້ຽງລູກນ້ອຍແຫຼະ ນົກນ້ອຍແຫຼະ ລ້ຽງນົກແລ້ວມັນໃຫຍ່ແລ້ວ ລາຄາມັນຕ່າງ ນ້ອຍແລ້ວລາຄາມັນຕ່າງ ເນາະ ແບບນັ້ນນະ ເຮົາເວົ້າບໍ່ຢາກມັນບໍ່ໄດ້ ໂດຍ ໂດຍ ຈົບ ໂດຍ ໂດຍ ເຮັດນີ້ໃຫ້ມັນຖືກໃຈ ຢ່າຟ້າວເດີລິດເດີ ຍາຍຊິສອນ ເອົາໃຫ້ພໍ່ເພິ່ນໄປກິນເຂົ້າກ່ອນ ໂດຍ ໂດຍ ຍາຍຊິສອນ ສອນອາລິດເຮັດກິນ ໂອເຄ ໃຫ້ພໍ່ເພິ່ນກິນເຂົ້າກ່ອນເດີ ຢ່າຟ້າວເຮັດເດີ